ສະບາຍດີ, ພວກເຮົາຫົກຄົນມາຈາກແຂວງສາລະວັນ ມາຮ່ວມຄັດເລືອກທີມຊາດ ຮຸ່ນອາຍຸບໍ່ເກີນ 17 ປີ ທີ່ຈະໄປເຂົ້າຮ່ວມການແຂ່ງຂັນຊິງແຊ້ມອາຊຽນ U17 ທີ່ປະເທດອິນໂດເນເຊຍ. ສະບາຍດີ, ນ້ອງມີຊື່ວ່າ ອະນຸລັກ ສິງສະຫວ່າງ ມາຈາກແຂວງສາລະວັນ, ຫຼິ້ນໃຫ້ກັບສະໂມສອນສາລະວັນຢູໄນເຕັດ. ສະບາຍດີ, ນ້ອງຊື່ ວິທະຍາ ໂສພາໄຊ ມາແຕ່ແຂວງສາລະວັນ ມາແຕ່ສະໂມສອນຈຳປີນະປາ. ສະບາຍດີ, ນ້ອງຊື່ ນິລັນດອນ ໄຊແສງ ມາຈາກແຂວງສາລະວັນ, ຫຼິ້ນໃຫ້ສະໂມສອນທີວີບໍ່ແກ້ວ. ສະບາຍດີ, ນ້ອງມີຊື່ວ່າ ເອກທະວີ ມາຈາກແຂວງສາລະວັນ, ປັດຈຸບັນຫຼິ້ນໃຫ້ສະໂມສອນພີທີບໍ່ແກ້ວ. ສະບາຍດີ, ນ້ອງຊື່ ອະນຸສາ ສິລິປັນຍາ ມາຈາກແຂວງສາລະວັນ, ຫຼັງໆມາຫຼິ້ນໃຫ້ທີມທີວີບໍ່ແກ້ວ. ສະບາຍດີ, ນ້ອງມີຊື່ ອະນຸສາ ສີອຸດົມ ມາຈາກແຂວງສາລະວັນ, ຫຼິ້ນໃຫ້ສະໂມສອນທີວີບໍ່ແກ້ວ. ສຳລັບການຝຶກຊ້ອມທີ່ຜ່ານມາແມ່ນມີຄວາມເຂັ້ມຂຸ້ນຫຼາຍ ເພາະວ່າເນັ້ນໄປເລື່ອງພະລະກຳລັງ, ແທັກຕິກ ແລະ ຍຸດທະວິທີ ແລະ ຄວາມແຂງແກ່ງ. ສຳລັບກຸ່ມຂອງເຮົາແມ່ນເບິ່ງແລ້ວກະບໍ່ງ່າຍເນາະ. ໄທ, ມຽນມາ ເປັນທີມທີ່ໄດ້ເຂົ້າຮອບສຸດທ້າຍລາຍການ AFC ຄິດວ່າໜ້າຈະບໍ່ງ່າຍສຳລັບເຮົາ. ເປົ້າໝາຍນ້ອງແມ່ນຢາກມີລາຍຊື່ໃນ 23 ຄົນສຸດທ້າຍ ແລະ ພາທີມເຂົ້າຮອບເລິກໆ. ທຳອິດແມ່ນໄດ້ເຂົ້າຮ່ວມການຝຶກຊ້ອມສາລະວັນອາຄາເດມີ U14 ຫຼັງຈາກນັ້ນກະໄດ້ເຂົ້າຮ່ວມການແຂ່ງຂັນ LFF U16 ຫຼິ້ນໃຫ້ກັບສະໂມສອນມາສເຕີ. ຕໍ່ມາກະໄດ້ເຕະໃຫ້ສະໂມສອນທີວີບໍ່ແກ້ວ ແລະ ໄດ້ພາທີມເຂົ້າຮອບສີ່ທີມສຸດທ້າຍ ກ່ອນຈະມາເຕະໃຫ້ສະໂມສອນສາລະວັນຢູໄນເຕັດໃນລາວລີກ 1. ເຄັດລັບການເປັນນັກເຕະຂອງນ້ອງແມ່ນມີຄວາມອົດທົນ, ສູ້ຊົນ, ຕັ້ງໃຈຝຶກຊ້ອມ. ຢາກຝາກເຖິງນ້ອງໆທີ່ຢາກຕິດທີມຊາດແມ່ນໃຫ້ຕັ້ງໃຈຊ້ອມ, ຟັງຄວາມໂຄຊ ແລ້ວກະພໍ່ແມ່. ການຝຶກຊ້ອມແມ່ນມີຄວາມເຂັ້ມຂຸ້ນສູງ, ເນັ້ນໄປທາງພະລະກຳລັງ. ໃນກຸ່ມເຮົາກະຖືວ່າບໍ່ງ່າຍ ເພາະວ່າມີທີມ ມີໄທທີ່ເປັນ ຢາກວ່າແຂງສຸດໃນກຸ່ມ ແລ້ວກະມຽນມາ. ເປົ້າໝາຍຂອງນ້ອງຢາກຕິດ 23 ຄົນສຸດທ້າຍ ເພື່ອໄປແຂ່ງຢູ່ອິນໂດເນເຊຍ. ເສັ້ນທາງຂອງນ້ອງເລີ່ມຈາກຕອນອາຍຸ 15 ໄດ້ເຂົ້າການຝຶກຊ້ອມອາຄາເດມີຂອງສາລະວັນ ແລະ ຫຼັງຈາກນັ້ນກະໄດ້ຂຶ້ນມາເຕະ LFF U16 ຢູ່ວຽງ ຢູ່ນະຄອນຫຼວງ ແລ້ວກະໄດ້ເຂົ້າຮອບຮອງຊະນະເລີດ. ໜຶ່ງ ຕ້ອງມີວິໄນ, ສອງ ອົດທົນ. ນຳລຸ້ນນ້ອງໃຫ້ຢາກເປັນຕ້ອງມີວິໄນ, ມີຄວາມອົດທົນ, ຂະຫຍັນຊ້ອມ. ການຝຶກຊ້ອມ 17 ຂອງເຮົາມີຄວາມເຂັ້ມຂຸ້ນຫຼາຍ, ເນັ້ນພະລະກຳລັງເປັນສ່ວນໃຫຍ່. ໃນກຸ່ມເຮົາຖືວ່າບໍ່ງ່າຍ ແລະກະບໍ່ຍາກ ເພາະມີທີມໄທ ແລະ ມຽນມາ ທີມທີ່ແຂງແກ່ງຫຼາຍ. ເປົ້າໝາຍຂອງນ້ອງຄືມີລາຍຊື່ 23 ຄົນສຸດທ້າຍ ແລະ ໄປຫຼິ້ນທີ່ປະເທດອິນໂດເນເຊຍ. ເລີ່ມຈາກອາຍຸ 14 ປີ ເຂົ້າສາລະວັນອາຄາເດມີ ແລະ ຕໍ່ມາຂຶ້ນເຕະລີກ 2 ສາລະວັນກັບ ສສງ ວັນໃໝ່ ແລ້ວມາເຕະ LFF U16 ໃຫ້ທີວີບໍ່ແກ້ວ. ຕ້ອງມີວິໄນ ແລະ ເອົາໃຈໃສ່ກັບເຕະບານ ແລະ ຝຶກຊ້ອມຢ່າງໜັກ. ຕ້ອງມີວິໄນ ແລະ ຕັ້ງໃຈຊ້ອມ ຝຶກຝົນໃຫ້ເກັ່ງ. ການມາຝຶກຊ້ອມນຳທີມຊາດລາວຊຸດນີ້ກະຮູ້ສຶກວ່າເຂັ້ມຂຸ້ນຫຼາຍເນາະ. ສ່ວນໃຫຍ່ໂຄຊເພິ່ນຈະເນັ້ນໄປທາງພະລະກຳລັງ, ແທັກຕິກ ແລະ ຄວາມອົດທົນ ແລ້ວກະຄວາມແຂງແກ່ງທາງດ້ານຮ່າງກາຍ. ສຳລັບໃນກຸ່ມເຮົາກະຖືວ່າບໍ່ງ່າຍ ແລ້ວກະບໍ່ຍາກເກີນໄປທີ່ຈະລອງກັບເຂົາວ່າເຂົາ ຫຼື ເຮົາຊິເໜືອກວ່າ. ຢາກມີລາຍຊື່ 23 ຄົນສຸດທ້າຍ ເພື່ອແຂ່ງຢູ່ອິນໂດເນເຊຍ. ເສັ້ນທາງຂອງນ້ອງ ຂອງການເປັນນັກກິລາກະ ຕອນແລກໆກະເລີ່ມກັບອາຄາເດມີສາລະວັນ FC ແລ້ວກະເຕະໃຫ້ຈຳປາສັກ LFF ຊຸດໄດ້ແຊ້ມ. ຕໍ່ມາກະຍ້າຍໄປເຕະໃຫ້ພີທີບໍ່ແກ້ວ ແລະ ເຂົ້າຮອບສີ່. ປັດຈຸບັນກະສັງກັດໃຫ້ພີທີບໍ່ແກ້ວ. ຝາກເຖິງນ້ອງໆ ຜູ້ໃດທີ່ຢາກເປັນນັກກິລາ ທີ່ດີກະ ໜຶ່ງ ກະຄວນມີລະບຽບວິໄນ, ສອງ ຕັ້ງໃຈຊ້ອມ, ສາມ ອົດທົນ, ສີ່ ເຊື່ອຟັງຄຳແນະນຳຂອງໂຄ້ດ. ການເຂັ້ມຂຸ້ນແດ່ ໄດ້ເທັກນິກດີໆ ໄດ້ສິ່ງໃໝ່ໆ. ໃນກຸ່ມມັນກໍມີແຕ່ທີມແຂງໆ ແຕ່ມັນກໍບໍ່ຍາກສຳລັບພວກເຮົາ ຖ້າພວກເຮົາຕັ້ງໃຈຊ້ອມເລີຍ. ເປົ້າໝາຍຂອງນ້ອງຢາກຕິດ 23 ຄົນສຸດທ້າຍ ເພື່ອໄປແຂ່ງຢູ່ອິນໂດເນເຊຍ. ຕອນອາຍຸ 12 ປີ ເຄີຍໄປເຕະສາລະວັນ FC ແລ້ວກະອາຍຸ 15 ປີ ມາເຕະ TB ບໍ່ແກ້ວ ໄດ້ເຂົ້າຮອບສີ່. ຖ້າຢາກເປັນນັກກິລາຕ້ອງມີລະບຽບວິໄນ, ຕ້ອງມີລະບຽບເປັນຂອງຕົວເອງ, ຕ້ອງອົດທົນ ແລະ ສູ້. ເຂັ້ມຂຸ້ນຫຼາຍ ຊ້ອມໜັກພໍສົມຄວນ. ໃນກຸ່ມເຮົາກະມີໄທ ມຽນມາ ແຂງເຕີບ ບໍ່ງ່າຍທີ່ເຮົາຈະສູ້ໄດ້. ຢາກຕິດ 23 ຄົນສຸດທ້າຍໄປອິນໂດເນເຊຍ. ຕອນອາຍຸ 14 ປີ ນ້ອງໄດ້ໄປເຕະໃຫ້ອາຄາເດມີສາລະວັນມາ ແລ້ວກະມາເຕະໃຫ້ U16 AFF TB ຈຳປາ ເລກ 2 ເຕະໃຫ້ບໍ່ແກ້ວ. ຝາກເຖິງນ້ອງໆ ຖ້າຕິດທີມຊາດ ຕ້ອງມີຄວາມອົດທົນ, ຟັງຄວາມໂຄ້ດ, ເອົາໃຈໃສ່, ມີເປົ້າໝາຍ. ທີມຊາດລາວ 7 ສູ້ໆ.